ຊຽວວັນແລ້ວເທົ່ານັ້ນ. ແລ້ວກໍພິມເບີໂທເຂົ້າໄປເລີຍ. ຫຼັງຈາກນັ້ນກໍກົດປຸ່ມຕໍ່ໄປ. ໃນຂັ້ນຕອນນີ້ໃຫ້ທ່ານຕອບຄຳຖາມເພື່ອຢືນຢັນການເພີ່ມບັນຊີປາຍທາງ ແລະ ໃນບີຊຽວວັນເວີຊັນ 3 ທ່ານສາມາດເລືອກທີ່ຈະໃຊ້ການສະແກນລາຍນິ້ວມືແທນການຕອບຄຳຖາມທີ່ງ່າຍກວ່າ. ກົດໄປທີ່ປຸ່ມໃສ່ລາຍນິ້ວມື ແລ້ວແປະນິ້ວຂອງທ່ານໄປທີ່ແຖບສະແກນລາຍນິ້ວມືຂອງໂທລະສັບ. ການເພີ່ມບັນຊີປາຍທາງຖືວ່າສຳເລັດ. ກົດປຸ່ມຕົກລົງ. ໜ້ານີ້ແມ່ນການປ້ອນຈຳນວນເງິນທີ່ຈະໂອນ. ຂໍ້ມູນທີ່ສະແດງໃຫ້ເຫັນມີບັນຊີຕົ້ນທາງ, ບັນຊີປາຍທາງ, ອັດຕາແລກປ່ຽນ ແລະ ຈຳນວນເງິນທີ່ສາມາດໂອນໄດ້ພາຍໃນມື້. ໃຫ້ທ່ານປ້ອນຈຳນວນເງິນໃສ່ຫ້ອງນີ້. ກໍລະນີບັນຊີຕົ້ນທາງ ແລະ ບັນຊີປາຍທາງເປັນຄົນລະສະກຸນກັນ, ທ່ານສາມາດໂອນເງິນຕາມສະກຸນເງິນຂອງບັນຊີຕົ້ນທາງ ແລະ ປາຍທາງກໍໄດ້. ຕົວຢ່າງ, ທ່ານຕ້ອງການໂອນເງິນເພື່ອຊຳລະສິນຄ້າລາຄາ 50,000 ກີບ, ແຕ່ເງິນໃນບັນຊີກີບຂອງທ່ານບໍ່ພຽງພໍ. ທ່ານສາມາດໃຊ້ບັນຊີເງິນໂດລາຈ່າຍເປັນເງິນກີບໄດ້. ວິທີການກໍຄື ກົດໃສ່ສະກຸນເງິນເພື່ອປ່ຽນ, ແລ້ວກໍປ້ອນຈຳນວນເງິນທີ່ຕ້ອງການໂອນ, ແລ້ວກໍກົດປຸ່ມຕໍ່ໄປ. ຫຼັງຈາກນັ້ນໃຫ້ທ່ານໃສ່ເນື້ອໃນໃນການໂອນ. ທ່ານສາມາດສົ່ງຮູບສະຕິກເກີ ຫຼື ຖ່າຍຮູບປະກອບໄດ້. ແລ້ວກໍກົດປຸ່ມຕໍ່ໄປ. ແລະ ນີ້ກໍແມ່ນໜ້າຢັ້ງຢືນການໂອນ ເພື່ອໃຫ້ເຮົາໄດ້ກວດສອບຂໍ້ມູນກ່ອນທີ່ຈະໂອນ ວ່າຖືກຕ້ອງແລ້ວຫຼືບໍ່. ເຫັນວ່າຂໍ້ມູນຖືກຕ້ອງແລ້ວ ກໍກົດປຸ່ມໂອນເງິນເລີຍ. ມາຮອດນີ້ການໂອນເງິນຖືວ່າສຳເລັດແລ້ວ. ນັ້ນກໍແມ່ນວິທີການໂອນເງິນຂອງບີຊຽວວັນເວີຊັນ 3. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.